ກໍມີ ໃນບ້ານກໍມີ. ມີທົ່ວໝົດ ບ້ານໂບ ບ້ານນີ້ກໍມີໝົດ. ອໍ ຫຼໍ່ອີ່ຫຼີທ່ານໝໍນີ້. ຢູ່ທາງໃຕ້ພຸ້ນກໍແມ່ນງ່າຍນະ ຄູໝູ່ຫັ້ນ ມີອີກ ບ້ານນີ້ນະ. ໜອງນາວ ແຖວນີ້ແມ່ນ. ອໍ ໜອງນາວນີ້ແມ່ນ ຄົນຫຼໍ່ ຄົນຫຼໍ່ຄືກົ້ມໜ້າແທ້. ບໍ່ວ່າງານ ປາດໂທ້ ທ່ານໝໍນີ້ບໍ່ທຳມະດາ ບໍ່ແມ່ນທ່ານໝໍຊື່ໆເດ້ນີ້. ເອົາແລ້ວຕະກີ້. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍມາຫາທ່ານໝໍອີກແລ້ວພີ່ນ້ອງ. ມີແມ່ຕູ້ໜຶ່ງເພິ່ນວ່າຊິມາເປີດເຜີຍຄວາມລັບທ່ານໝໍໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງເນາະ. ຄືວ່າເພິ່ນມາຫາທ່ານໝໍເລື້ອຍໆ ແລະ ບໍ່ຮູ້ວ່າເພິ່ນເປັນຫຍັງກັບທ່ານໝໍນີ້ແຫຼະພີ່ນ້ອງເອີຍ. ເພິ່ນມາເຮືອນມາຊານທ່ານໝໍ ມື້ນີ້ເດີນມາທາງມາແບບຄົນດຽວພີ່ນ້ອງເອີຍ. ເພິ່ນມີຫຍັງໃນໃຈນີ້ແຫຼະ ເຮົາກໍຕ້ອງມາລຸ້ນນຳກັນພີ່ນ້ອງ. ກໍຊິມາຖາມວ່າເພິ່ນເປັນຫຍັງກັບທ່ານໝໍ ເພິ່ນຫຍັງຄືວ່າມາແບບຄົນດຽວແບບນີ້ ຫຼືວ່າທ່ານໝໍມີເລື່ອງໃນໃຈຫຍັງຊິຢາກບອກແມ່ຕູ້ບໍ່ ຫຼືວ່າແນວໃດ? ໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ ເປີດເຜີຍຄວາມລັບທ່ານໝໍເນາະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ມື້ນີ້ກໍມາພົບພໍ້ ປ້າດ ມີຜູ້ໃດມາຫຼິ້ນນຳທ່ານ? ສະບາຍດີທ່ານໝໍ. ສະບາຍດີ. ສະບາຍດີແມ່ຕູ້. ໂອ້ ແມ່ຕູ້ເພິ່ນກໍມາ ພີ່ນ້ອງເອີຍ. ແນວໃດຄືມາຫາທ່ານໝໍແມ່ຕູ້? ມາຫຍັງ? ມາຢາໃຫ້ເພິ່ນ. ອໍ ມາຫຼິ້ນມາຫົວນຳເພິ່ນເນາະ. ແບບວ່າແມ່ຕູ້ນີ້ມາຄູ່ມື້ບໍ່? ມາຄູ່ມື້ຢູ່. ອໍ ມາຄູ່ມື້. ນາງມ່ວງມາໃຫ້ເພິ່ນນິ້ວ. ຄືວ່າແລ້ວ ຄົນເຖົ້າແຫຼະ ບໍ່ເປັນຫາຢູ່ຫາກິນ. ບຸນດີໆ ທ່ານໝໍ. ມາຈອບເພິ່ນນີ້ແລ້ວ. ມາຈອບບໍ່? ແບບວ່າເຈົ້າກໍບໍ່ມີລູກບໍ່ມີຜົວບໍ່? ບໍ່ມີຜົວ. ໂອ້ ທ່ານໝໍກໍບໍ່ມີເມຍ. ອໍ ແບບວ່າມາຫຼິ້ນນຳກັນຊື່ໆ. ໂດຍ. ເຮົາໄດ້ຍິນຂ່າວວ່າ ເຈົ້າຊິເວົ້າວ່າ ເຈົ້າຊິມາເປີດເຜີຍທ່ານໝໍບໍ່ ວ່າລາວມີເມຍຫຼາຍຈັ່ງຊັ້ນບໍ່ ຫຼືວ່າແນວໃດ ຫຼືວ່າລາວມີຜູ້ສາວຫຼາຍ? ຜູ້ສາວຫຼາຍ ວ່ານັ້ນ. ອໍ ເຈົ້າຊິມາເປີດເຜີຍຄວາມລັບທ່ານໝໍ. ເລົ່າໃຫ້ລູກຫຼານຟັງແດ່ໄດ້ບໍ່? ມັນບໍ່ມີແລ້ວລູກ. ໂອ້ ເລົ່າແຕ່ ເລົ່າແຕ່ກີ້ແຕ່ກ່ອນ. ໂດຍ. ແຕ່ລາວແຂງແຮງພຸ້ນມີແລ້ວ. ອໍ ໃນລາວກໍມີ ໃນບ້ານກໍມີ. ມີທົ່ວໝົດ ບ້ານໂບ ບ້ານນີ້ກໍມີໝົດ. ອໍ ຫຼໍ່ອີ່ຫຼີທ່ານໝໍນີ້. ຢູ່ທາງໃຕ້ພຸ້ນກໍແມ່ນງ່າຍນະ ຄູໝູ່ຫັ້ນ ມີອີກ ບ້ານນີ້ນະ. ໜອງນາວ ໜອງນາວແຖວນີ້ແມ່ນ. ອໍ ໜອງນາວນີ້ແມ່ນ. ຄົນຫຼໍ່ ຄົນຫຼໍ່ຄືກົ້ມໜ້າແທ້. ບໍ່ວ່າງານ ປາດໂທ້ ທ່ານໝໍນີ້ບໍ່ທຳມະດາ ບໍ່ແມ່ນທ່ານໝໍຊື່ໆເດ້ນີ້. ເອົາແລ້ວ ຕະກີ້ຜົມຍັງໜຸ່ມຢູ່ ລາວເປັນຫຍັງເນາະ. ກໍຊື່ສຽງກໍໂດ່ງດັງໄປແລ້ວຕະກີ້. ໂອ້ ຂ້ອຍວ່າ ເປັນຫຍັງ ກໍລາວຊົ່ວນີ້ແລ້ວ. ຂ້ອຍວ່າທ່ານໝໍຊື່ໆ ບໍ່ແມ່ນຊະເນາະ. ຈັກວ່າແມ່ຕູ້ນີ້ກໍພໍຖືກສະໜີລາວຈັກ ລາວມີຂອງດີບໍ່? ຍັງແລ້ວລູກ ມາຈອບ ມາຈອບຊື່ໆຕິ. ຄິດວ່າຕິດໃຈທ່ານໝໍ. ບ້ານລືບ້ານເຄີຍ. ອໍ ເຄີຍຢູ່ເຄີຍກິນນຳກັນແຕ່ກີ້ກໍນີ້. ໄມ່ໄດ້ດອກລູກ. ໂດຍ ໂດຍ ໂດຍ. ບໍ່ແມ່ນມັກຮັກດອກ. ມາຢ້ຽມມາຄອຍ ມາໃຫ້ກຳລັງໃຈລາວບໍ່? ເວລາຕົກທຸກໄດ້ຍາກເນາະ ເວລາຄົນເຮົາ ຍາມເຂົາ ຄືເຂົາວ່າອີ່ຫຍັງນະ ຄັນວ່າກິນເຂົ້າກັບເພິ່ນປ້ອນ ໜຶ້ງເຂົ້າໜຶ້ງນ້ຳກໍບໍ່ເປັນໜຶ້ງ. ແລ້ວມາຢ້ຽມ. ຢ້ານບໍ່ກີ້ລ້ານນັ້ນບໍ່ໄດ້ມາ. ແລ້ວມາຢ້ຽມເພິ່ນ ມາຄອຍເພິ່ນ. ໂອ້ ຢ້ານຜູ້ຢູ່ເຮັດຢູ່ເຮັດກິນ ຢ້ານບໍ່ເຮັດກິນໃຫ້ເພິ່ນ. ອໍ ອັນນີ້ເພິ່ນກິນເຂົ້າກິນນ້ຳນີ້ ກີ້ລ້ານໜຶ້ງເຂົ້າຫັ້ນແຫຼະ ຢາ. ຢ້ານເພິ່ນບໍ່ໄດ້ກິນ. ທາງແມ່ຕູ້ນີ້ ຢ້ານທ່ານໝໍນີ້ບໍ່ມີຄົນເຮັດຄົນຫາໃຫ້ກິນແບບນັ້ນ. ໂອ້ ແມ່ຕູ້ກໍເລີຍແບບມາແບບນີ້ເນາະ ມາຢ້ຽມເບິ່ງ ມາຈອບເບິ່ງ. ມາຢ້ຽມມາຄອຍ. ອໍ ແມ່ນໄດ້ດອກ. ແຕ່ກີ້ນີ້ທ່ານໝໍນີ້ ລາວເຄີຍມີຜູ້ສາວນີ້ຈັກຄົນ ແມ່ຕູ້ນັບໄດ້ບໍ່ນີ້? ໂອ້ ຫຼາຍ ຫຼາຍເມຍແຫຼະ ບ້ານໂຕມກໍມີ ເບິດແລ້ວເມຍລາວ. ໂອ້ ແຕ່ກີ້ ອໍ ແຕ່ກີ້ ແມ່ນໄດ້ທ່ານໝໍນີ້ ເຈົ້າຄືຫຼໍ່ແທ້. ບ້ານໃຕ້ພຸ້ນກໍມີພຸ້ນ ທາງພຸ້ນ ທາງໃຕ້ ໂດຍ ໂດຍ ລົງໄປນີ້ນະ ຍອມຮັບແລ້ວຕອນນີ້ ໂອ້ ຫຼາຍ ຫຼາຍແລ້ວເມຍລາວ. ບໍ່ແມ່ນໄປໄຂໄວ້ຫຼາຍບ່ອນບໍ່ ແມ່ຕູ້ ບໍ່ທ່ານໝໍ? ບໍ່ແມ່ນໄປ ແບບວ່າໄປ ແມ່ນລູກນີ້ກໍເອົາໄປເຮັດລະຄົວໄດ້ແລ້ວກໍບໍ່ຈັກ. ໂອ້ຍ ຫຼາຍແລ້ວເນາະ ຫຼາຍ. ລູກເຈົ້າບໍ່ ຫຼືລູກເຂົາ? ແຕ່ພວມຍັງໜຸ່ມ ແຕ່ພວມຍັງບໍ່ທັນໄດ້ຫຍັງເປັນຫຍັງເນາະ. ເຮົາກຳລັງເອັງໆຢູ່ຫັ້ນແລ້ວ ແຕ່ເຮົາເຮັດໄດ້ ມັນເປັນໄດ້ເຂົ້າປາກນີ້. ສຽງກ້ອງສຽງດັງເນາະ ແຕ່ກີ້ນະ. ໂດຍ ໂອ້ ດັງຄືກ້ອງຄືຂອງ ສະເພາະເຂົາວ່າທ່ານໝໍ. ບໍ່ແລ້ວແຕ່ກີ້ ສະເພາະໄປພຸ້ນຂ້ອຍກໍໄດ້ຍິນແລ້ວ ເວົ້າທ່ານໝໍນີ້ຮູ້ຈັກໝົດ. ໂດຍ ເອົາ ຄົນນີ້ບໍ່ທຳມະດາວ່າ. ຕູ້ສຽງເນາະ ແຕ່ກີ້ກໍໃຜບໍ່ທັນໄດ້ເດ້ ຂ້ອຍກໍໄດ້ຜູ້ດຽວ ດົນຕີກໍຂ້ອຍຊື້ຜູ້ດຽວແຕ່ກີ້. ພີ່ຊ່າງກໍລະໄດ້ໄດ້ນີ້ ເອົາ ສະໄໝແຕ່ກີ້ເນາະ. ເອົາເມຍຜູ້ນີ້ ເອົາເມຍຜູ້ນີ້ ມີຄົບມາໄດ້. ວ່ານັ້ນ ແຕ່ກີ້ລາວກໍໜ້າຊິມີໜ້າມີຕາຢູ່ໃນບ້ານ ແບບວ່າຊາວບ້ານຊາວເມືອງກໍນັບຖືໜ້າຖືຕາ. ໂດຍ ແຕ່ຂ້າຕົກລະກຳລຳບາກນີ້ ຄົນກໍຫ່າງເຫີນ ແມ່ນບໍ່ແມ່ຕູ້? ອໍ ເລົ່າໃຫ້ປະຫວັດເລື່ອງລາວຕົກລະກຳລຳບາກໃຫ້ຟັງ ພໍຮູ້ຈັກຢູ່ບໍ່ເຈົ້າ? ຊີວິດຂອງລາວນັ້ນ ເລົ່າໃຫ້ພໍ່ແມ່ພີ່ນ້ອງ FC ໄດ້ຟັງນຳກັນກໍໄດ້ ບໍ່ເປັນຫຍັງດອກ. ເອີ ເວົ້າຄືເວົ້າຫັ້ນແຫຼະລູກ ແຕ່ກີ້ແຕ່ກ່ອນພຸ້ນກໍມີຜູ້ສາວ ມີໝົດແລ້ວຜູ້ສາວ. ບໍ່ແລ້ວ ຕອນລາວໃຊ້ຊີວິດຢູ່ ລາວໄດ້ລູກໄດ້ເມຍແລ້ວ ລາວເປັນແນວໃດຫັ້ນນະ? ຊີວິດລາວມັນ ພິກປ່ຽນຈາກໜ້າມືເປັນຫຼັງມື ມັນເປັນແນວໃດ? ແບບວ່າລາວລົ້ມຈົມແບບໃດ ຢ່າງເຊັ່ນຢ່າງນີ້ ລາວປະຫວັດ. ແຕ່ກີ້ມັນກໍມີເນາະ ແຕ່ກີ້ກໍມີໄມ້ມີມືຢູ່ ເອົາເມຍຜູ້ນີ້ ເອົາເມຍຜູ້ນີ້ກໍໄດ້ລູກຜູ້ໜຶ່ງອີກກອງຫັ້ນເດ້. ແຕ່ເພິ່ນຜູ້ເສຍ ປະຜູ້ນີ້ ເພິ່ນເອົາຜູ້ນີ້ ກໍເລີຍໂຊເລີຍເດ້. ເອົາແຫຼະ ເມຍປະ ຫຼືລາວປະເມຍນີ້? ລາວແຫຼະໄປກ່ອນ. ເຈົ້າບໍ່ທ່ານໝໍໄປກ່ອນເຂົາ ຫຼືວ່າ? ບໍ່ແມ່ນລາວສົ່ງນະ ຍັງໄດ໋ ລາວໄດ້ໄປກ່ອນ. ອໍ ແບບວ່າ ບໍ່ ເຮົາໝົດຮັກກັນ ໝົດຫຍັງນີ້ແຫຼະ ແບບວ່າຄົນຕໍ່ໝົດຮັກກັນ ຫຼືວ່າແນວໃດ ເຮົາບໍ່ຈັກນຳດອກເນາະ. ເອີ ເລື່ອງຂອງເພິ່ນດອກອັນນີ້ຫະ. ເອີ ຈະຫາຍແລ້ວໄປ ຜູ້ນີ້ຫະ. ໂດຍ ເຂົາບໍ່ໄດ້ສົ່ງ ບໍ່ໄດ້ ຈັກນີ້ເວົ້າແລ້ວລູກ. ອໍ ທ່ານໝໍ ເຈົ້າຄືຫຼໍ່ແທ້ ມີຜູ້ເມຍຫຼາຍ ເອີ ມີຜູ້ສາວຫຼາຍນະ ບໍ່ ໂທດທີພີ່ນ້ອງເອີຍ ລາວມີຜູ້ສາວຫຼາຍ. ເມື່ອກ່ອນນີ້ທ່ານໝໍນີ້ຄືຊິເປັນຄົນຫຼໍ່ ເປັນຄົນດັງແບບວ່າໃນໝູ່ບ້ານ ອັນນີ້ເນາະ. ແຕ່ກີ້ ດຽວນີ້ຢູ່ ຢູ່ໃນໝູ່ບ້ານນີ້ແຫຼະ ຢູ່ໃນໝູ່ບ້ານນີ້ກະເນາະ ບໍ່ຄົງ ແຕ່ວ່ານີ້ແຫຼະ ບັດຕອນສຸດທ້າຍຕົກທຸກໄດ້ຍາກແລ້ວກໍບໍ່ມີຄົນຊິມາດູແລບໍ່? ບໍ່ ຂາດຄົນແບບວ່າບໍ່ມີໃຜມາເບິ່ງມາແຍງເນາະ. ໂດຍ ລູກເຕົ້າທີ່ວ່າໃຫຍ່ນີ້ບໍ່ມີບໍ່? ບໍ່ ອໍ ມີແຕ່ຜູ້ດຽວ ໄດ້ແຕ່ຜູ້ດຽວນີ້. ອໍ ໄດ້ຊ່ອຍກອງຄຳຜູ້ດຽວນີ້. ແບບວ່າມີ ແບບວ່າຢ້ານວ່າມີຜູ້ໃຫຍ່ຜູ້ຫຍັງຫັ້ນນະ ມີ ບໍ່ ເອົາ 3 ເດືອນ 4 ເດືອນລະປະ ບໍ່ຮອດປີນະ. ເຂົາປະລາວ ລາວເຮັດຫຍັງບໍ່ໄດ້ ທ່ານໝໍນະ ບໍ່ແມ່ນລາວປະເຂົາ. ເຂົາມາຍົກເອົາເງິນນະ ຕອນ ນັ້ນເນາະ. ຄັນໄທບ້ານຕູມກໍບໍ່ເຫິງ ບໍ່ຮອດປີຫັ້ນປະ. ຕັ້ງ ເອົາຢູ່ພຸ້ນກໍປະຫັ້ນ ມີແຕ່ເຂົາປະ ຫາເງິນໃຫ້ເຂົາ ທ່ານໝໍ. ເອົາທາງນະໂພພຸ້ນກໍປະ. ເປີດເຜີຍຄວາມລັບທ່ານໝໍແລ້ວພີ່ນ້ອງເອີຍ. ຢາກປະໄປຍັງບໍ່ຈັກນຳເຂົາ ເນາະ ມັນບໍ່ເຂົ້າໃຈກັນນີ້ແຫຼະ. ໃຊ່ ຢາກປະແນວໃດ ບໍ່ຈັກລູກເອີຍ. ເລື່ອງຊີວິດຄອບຄົວເຮົາບໍ່ຈັກດອກເນາະ ເຫດແລະຜົນມັນ ມັນ ຜູ້ນີ້ແຫຼະຕັ້ງຫຼັກ ຕົ້ນວ່າຕົ້ນຕາຍ ຕາຍປາເນາະ ມາເອົາຜູ້ນີ້ດິນດອນຂອງຂວາງ ເອົານີ້ແລ້ວ ມັນຈຶ່ງເບິ່ງໃນກອງຜູ້ດຽວ ຜູ້ດຽວລະເສຍ 7 ປີ. ຊີວິດທ່ານໝໍ ພິກປີ້ນຈາກໜ້າມືເປັນຫຼັງມືບາດນີ້. ເອົາຜູ້ນີ້ຫັ້ນບໍ່ໄດ້ເຫິງປານໃດ ສອງສາມ ເມຍເສຍກັບເມຍດຽວນີ້ກໍຊ່ຳກັນນັ້ນແຫຼະ. ວ່າຜູ້ນັ້ນແກ່ກໍບໍ່ໄດ້ແກ່ ຜູ້ນີ້ແກ່ກໍບໍ່ໄດ້ແກ່ ຊ່ຳກັນ ຊ່ຳດຽວ. ຍ້ອນມັກຮັກກັນເນາະ ເລື່ອງມັນຄືວ່າແຫຼະ ເລື່ອງມັນບໍ່ເປັນເລື່ອງ ເຮົາກໍບໍ່ເວົ້າມາເຖິງມັນ ໃຫ້ຜ່ອນ ປ່ອຍໃຫ້ມັນຜ່ານໄປ. ໂດຍ. ໂຕມັນຜ່ານໄປກໍໃຫ້ມັນຜ່ານໄປ ເຮົາກໍເລີ່ມຕົ້ນຊີວິດໃໝ່. ໂດຍ. ແນວໃດກໍ ຕອນນີ້ຄັນວ່າທ່ານໝໍຍັງຄິດຢາກໄດ້ຢູ່ບໍ່? ຖາມອອກຈາກໃຈເດ້ຕອນນີ້ ຄັນວ່າເປັນໄປໄດ້ອະນະ. ນີ້ນະ ບໍ່ຄິດເດ້ ບໍ່ຄິດຢາກເອົາ ບໍ່ຄິດຢາກໄດ້ ວ່າຈະບໍ່ຄິດຢາກເອົາ ຄິດຢາກໄດ້ນີ້ ສ່ຳນີ້ແຫຼະ ເຫັນຄິດໄປໝູ່ກໍຊິບໍ່ເອົາເຮົາ ອັນໜຶ່ງ ອັນສອງມາເຫັນເຮົາຊິເອົາໄປ ກໍຢ່າແຫຼະ ມັນກະເທີນແລ້ວຢູ່. ຢ້ານວ່າເອົາແບບລຸ້ນໃຫຍ່ ອາຍຸພໍໆກັນ ຄິດ ບໍ່ ບໍ່ເປັນເຮັດວຽກເຮັດການເນາະ. ບໍ່ເປັນເຮັດວຽກເຮັດການ. ແບບເຮົາກະດູແບບເຮົາແບບນີ້ກະຍ່າງຍາກ ລຸກຍາກ ເດີນຍາກແບບນີ້ເນາະ. ເຂົາກໍບໍ່ຢາກໄດ້ອີກ. ເຂົາບໍ່ຢາກໄດ້ອີກ. ອໍ ຄັນວ່າ ສົມມຸດວ່າເຮົາຊິຖາມແມ່ຕູ້ ສົມມຸດວ່າຄັນວ່າທ່ານໝໍມັກແມ່ຕູ້ແບບນີ້ ແມ່ຕູ້ພໍຮັບໄດ້ບໍ່? ຖາມຊື່ໆເດ້ແມ່ຕູ້ ອັນນີ້ສົມມຸດຊື່ໆເດ້. ຖ້າວ່າ ບໍ່ ຄັນວ່າແມ່ຕູ້ຍັງຄິດຢາກໄດ້ຫັ້ນນະ ວ່າພໍຮັບໄດ້ຢູ່ບໍ່ແບບນີ້ນະ? ແຄ່ໃຫ້ສົມມຸດຊື່ໆ. ຈັກແລ້ວ ບໍ່ຄິດຈັກດີ ກໍວ່າເອື້ອຍວ່ານ້ອງ. ບໍ່ ສົມມຸດວ່າເປັນຜູ້ບ່າວຜູ້ສາວນີ້ນະ ວ່າສົມມຸດຊື່ ໆ. ຍັງບໍ່ຄິດລູກ ຄຳແບບນັ້ນ ບໍ່ຄິດລະ ເຖົ້າລະ. ອໍ ມັນແກ່ຄີງລະ ບໍ່ຄິດຢາກໄດ້ຜົວ. ອໍ ດຽວວ່າຍັງແບບວ່າກະຕຶກກະຕັກ ຍັງຄິດແບບວ່າ ບໍ່ ຢາກແບບວ່າລຸ້ນລາວຄາວດຽວກັນ ຍັງວ່າຢາກ ໂອ້ຍ ມີຄົນປາກຄົນເວົ້າ ເວລາຫາຢູ່ຫາກິນຊ່ອຍກັນ ມີເວລາລູກຫຼານບໍ່ຢູ່ກໍຍັງວ່າ ບໍ່ຄິດລູກ ບໍ່ຄິດ ຕາຍກ່ອນນະ. ອໍ ບໍ່ຄິດຈັກດີແບບນັ້ນ. ມັນໝົດແລ້ວເນາະ ມັນໝົດແລ້ວ. ມີແຕ່ໃຜໄຂ້ ໃຜເຈັບໃຜໄຂ້ໄປເບິ່ງກັນເອື້ອຍນ້ອງເທົ່ານັ້ນລູກ. ໂດຍ ໂດຍ. ເພາະວ່າຄິດຢາກໄດ້ລູກໄດ້ຜົວ ບໍ່ຄິດ. ຢ້ານວ່າຜູ້ບາງຄົນ ຄົນເຖົ້າກໍບາງຄົນກໍຄິດໄດ້ ແບບວ່າຍັງແບບຄິດຢາກມີຄົນຢູ່ຄົນປາກຄົນເວົ້ານຳ ແບບວ່າຢູ່ແບບວ່າ ມັນຕ່າງກັນລູກ. ແມ່ນ ໂອ້ ແບບວ່າຄົນມັນຕ່າງ ຄົນມັນຕ່າງຄົນເນາະ. ແຕ່ບາງຄົນກໍວ່າ ໂອ້ ຢູ່ຜູ້ດຽວມາຫຼາຍປີແລ້ວ ຈົນເຖົ້າຈົນແກ່ ກໍຢາກມີຄູ່ມີຄີງ ແບບວ່າເວົ້ານົວຫົວມ່ວນກັນນະ ບໍ່ໄດ້ວ່າເຮັດໄຮ່ເຮັດນາດອກ ວ່າເຮົາກໍເຖົ້າແລ້ວ ເຖົ້າກໍຢູ່ຊົມເຖົ້າ ພໍໄດ້ປາກໄດ້ເວົ້າ ລູກຫຼານໄປເຮັດໄຮ່ເຮັດນາ ກໍຢູ່ກັບຜົວເວົ້າແຍບໆໆໄປ. ແມ່ນີ້ຄັນໄປຫຼິ້ນໄປຫົວກະ ເຂົ້າເຮັດຢູ່ເຮັດກິນກໍກິນ ແລ້ວກໍເທົ່ານັ້ນລູກ. ບໍ່ວ່າຊິຄິດໃນນັ້ນຄິດນີ້ ບໍ່ໄດ້ຄິດ ບໍ່ໄດ້ຄິດຫຍັງ. ບໍ່ໄດ້ຄິດຫຍັງບໍ່? ແລ້ວກັນຕາຍຕົວນັ້ນ. ຄັນໄປຫົວໄປມ່ວນນຳມັນ ຄືໄປຫຼິ້ນນະ ໄປຊື່ໆ. ໝູ່ກິນກິນ. ແມ່ຕູ້ເຄີຍຢູ່ບໍ່ ເຂົາແຊວໃສ່ຜູ້ບ່າວຢ່າງຊັ້ນຢ່າງຊີ້ ເຄີຍຢູ່ບໍ່? ແບບວ່າຕອນແມ່ຕູ້ອາຍຸຫຼາຍປານນີ້ນະ ຢ້ານວ່າໝູ່ຄູ່ແບບວ່າແຊວ ລຸກໄປໃສທ່ານໝໍ? ເຄີຍຢູ່ບໍ່? ນີ້ມາຫາຍເດ້ ຊິມາຫາຍແລ້ວ ມາດີນີ້ແລ້ວ. ນີ້ ແລ້ວມັນກໍມານີ້ຄືເກົ່າ ຄົນບໍ່ອຶດຫຍັງຫວາ. ບໍ່ມາຫາຫຍັງຫວາເນາະ. ມີແຕ່ຄົນມາຫາ. ມີແຕ່ຄົນມາຫາ. ບໍ່ ແມ່ຕູ້ ເຄີຍຢູ່ບໍ່ ແບບໝູ່ຄູ່ລຸ້ນດຽວກັນ ໂອ້ຍ ຜູ້ບ່າວໄດ້ຢ່າງຊັ້ນຢ່າງຊີ້ ແຊວເຈົ້າວ່າ ເຄີຍມີບໍ່? ກໍມີຢູ່ດອກ ແຕ່ເປັນສາວພຸ້ນ. ບໍ່ໄດ້ວ່າເປັນສາວ ແຕ່ປະມານແບບ ແມ່ນແຫຼະ ແມ່ຕູ້ກັບຜົວລາວກໍຫາເສຍ ແມ່ນບໍ່ແມ່ຕູ້? ແຕ່ເປັນສາວນັ້ນຫຼາຍໂພດເນາະ. ຕອນໄດ້ຜົວນີ້ກໍມີຢູ່ບໍ່ ໝູ່ແຊວ? ບໍ່ມີດອກເນາະ. ມີກໍເວົ້າຫຍອກກັນຫັ້ນແຫຼະ. ເວົ້າຫຍອກກັນຫັ້ນແຫຼະ. ອໍ ມີ ເວົ້າຫຍອກກັນແຫຼະ. ໂດຍ ໄປມັນ. ອໍ ເວົ້າຫຍອກ ຊິເອົາຈິດເອົາໃຈໃສ່ດອກ. ອໍ ຄົນເຮົາມັນກໍຕ້ອງມີແດ່ເນາະ ຫຍອກຫຼິ້ນຫົວກັນ. ເຄີຍຫຼິ້ນເຄີຍຫົວ ເຄີຍ ໝູ່ລຸ້ນດຽວກັນເນາະ ຄືວ່າເຄີຍຫຼິ້ນນຳກັນ ເຄີຍຄຸຍກັນ ກໍຫຍອກກັນ. ມີລູກມີຜົວກໍຢ່າ ເຂົາກໍຊື້ໃຫ້ກິນ ບ່ອນລຶງບ່ອນເຄີຍ. ອັນນີ້ບໍ່ມັກອັບທານເຂົາດອກ. ໝູ່ຫຍອກກັນ ໂອ້ຍ ຜູ້ບ່າວເຈົ້າຊື້ໃຫ້ກິນແລ້ວ ຢ່າງຊັ້ນຢ່າງຊີ້ ກໍເວົ້າໄປເນາະ ເວົ້າຕາມເຂົາໄປ. ບໍ່ຫຍອກ. ແບບຄູ່ມື້ນີ້ແມ່ຕູ້ບໍ່ຄິດແລ້ວ ອາຍຸຫຼາຍແລ້ວເນາະແມ່ຕູ້ເນາະ. ບໍ່ຄິດຫຍັງລູກເອີຍ ຄິດແຕ່ຢາກນີ້ແຊບເທົ່ານັ້ນ. ຢາກກິນແນວແຊບເນາະ ກໍຜົມຍັງມີລົມຫາຍໃຈຢູ່. ຢາກນີ້ແຊບ ແຊບຢາກອັນນັ້ນ. ໂດຍ ຄຳວ່າຄິດໃສ່ຜູ້ບ່າວຜູ້ສາວຢູ່ແລ້ວ ແລ້ວ ຄິດແລ້ວ ເຖົ້າແລ້ວ ມັນໝົດແລ້ວເນາະ. ໝົດໄພແລ້ວ. ຢ້ານວ່າ ໂຍ ອາຍຸ 70 80 ແລ້ວ. ໂອ້ຍ ບາງຄົນ 70 80 ກໍຍັງຢາກມີໄພເດ້. ແມ່ນນະ ມັນຕ່າງກັນລູກເອີຍ. ມັນຄົນບໍ່ຕ່າງກັນ ມັນບໍ່ຄືກັນ. ຄົນມັນຕ່າງຄົນເນາະ. ແມ່ນແຫຼະ ຄົນເຮົາມັນກໍບໍ່ຄືກັນ. ຮ່າງກາຍມັນກໍບໍ່ຄືກັນ. ບາງຄົນກໍຍັງມີເຫື່ອມີແຮງ. ບາງຄົນມັນກະອາຍຸກະໝົດເຫື່ອໝົດແຮງກໍມີເນາະ. ຄັນເຂົາເຖົ້າເຂົາກໍບໍ່ຍອມ ເຂົາເຮັດວຽກເຮັດການໂລດ. ເຖົ້າກໍບໍ່ຍອມເຖົ້າຫັ້ນນະ. ອັນນີ້ບໍ່ເປັນໄປທີ່ໃດ. ຄືທ່ານໝໍນີ້ເຖົ້າຍອມເຖົ້າບໍ່ເຈົ້າ? ໂດຍ. ຍອມເຖົ້າເລີຍ. ຍອມເຖົ້າແລ້ວ. ອໍ ດຽວວ່າບໍ່ຍອມເຖົ້າຄືເຂົາເດ້. ບາງຄົນເຂົາບໍ່ໄດ້ຍອມເຖົ້ານະ ແມ່ຕູ້ເຄີຍໄດ້ຍິນບໍ່? ບາງຄົນເຖົ້າແລ້ວກໍຍັງແບບຫຍັງມີເດ້ເນາະ. ແມ່ນຢູ່ດອກລູກ. ໃນບ້ານແມ່ຕູ້ນີ້ອາດຊິມີເນາະ. ເຄີຍເຫັນ ເຄີຍເຫັນ. ຄົນຕ່າງກັນ. ຄືວ່າ ຜູ້ໜຶ່ງຄິດແນວໜຶ່ງ ຜູ້ໜຶ່ງຄິດແນວໜຶ່ງ ເຮົາຢູ່ ແມ່ນ. ບໍ່ຄິດລູກ. ຫຼາຍຄົນຫຼາຍຄິດ. ໂດຍ ຫຼາຍຄົນຫຼາຍເວົ້າ. ໄດ້ແຕ່ເວົ້າມ່ວນຊື່ໆ ຫັ້ນຊື່ ເວົ້າອັນນີ້ ຝ່າຍເວົ້າຫຍອກກັນນະ. ເວົ້າຫຍອກເວົ້າຫົວ. ຄັນວ່າຄິດໃນນັ້ນໃນນີ້ ຢ່າເອົາເຮັດລູກເຮັດຜົວນີ້ ໝົດແລ້ວ. ເຖົ້າແລ້ວ ເຖົ້າແລ້ວ. ກາຍແຕ່ຢາກກິນແຕ່ແນວແຊບຫັ້ນ. ອັນໃດຫວານ ອັນໃດແຊບ ມັນຢາກກິນຫັ້ນນະ. ຄັນວ່າຄິດໃສ່ສົງສານວ່າຢາກໄດ້ຜົວໃນນັ້ນນີ້ ບໍ່ໄດ້ຄິດຈັກດີ້ລູກ. ຄວາມຈິງ ທ່ານໝໍເອີຍ. ໂດຍ. ຖ້າທ່ານໝໍບໍ່ເປັນແບບນີ້ນີ້ ຂ້ອຍຢ້ານທ່ານໝໍນີ້ກໍຊິໄດ້ອີກເນາະເມຍ ຄິດວ່າແມ່ນບໍ່? ໄດ້ຫັ້ນແຫຼະ. ບໍ່ຢາກ ໄດ້ຢູ່ບໍ່ທ່ານໝໍ? ໄດ້. ໄດ້ຫັ້ນແຫຼະ ຄັນລາວບໍ່ເປັນວັນນີ້. ເອົາໂລດແລ້ວ. ເອົາໂລດຕິ. ນີ້ ໂອ້ຍ ຍອມແລ້ວ. ຕອນນີ້ກໍໄດ້ແຄ່ຄິດເນາະ. ໂດຍ. ຄັນຄິດໄປກໍໄດ້ແຄ່ຄິດເດ້. ໄດ້ ແມ່ນ ໄດ້ແຕ່ຄິດ. ເຈົ້າເຮັດຫຍັງບໍ່ໄດ້ເດ້. ຍັງບໍ່ໄດ້ ເປັນວ່າແຕ່ໝູຍັງຮັກຍັງແພງນະ ໝູມານຳ ມັນຈຳເປັນ. ໃຜຊິມານຳ? ເວົ້າພື້ນວ່າ ເຫັນແຕ່ແມ່ຕູ້ນີ້ເດ້ມາ. ຂ້ອຍກໍຄືບໍ່ເຫັນໃຜມານຳ. ເວົ້າຫຍອກແມ່ຕູ້ເພິ່ນ ພີ່ນ້ອງເອີຍ ເວົ້າຫຍອກນົວຫົວມ່ວນ ບໍ່ໄດ້ເວົ້າກໍບໍ່ໄດ້ຫົວ ພີ່ນ້ອງເອີຍ. ຍາມເວົ້າກໍເວົ້າ ເວົ້າຫຍອກກັນ ຫຍອກ ຫຍອກຄົນເຖົ້າ ຫຍອກຄົນເຖົ້າໃສ່ຄົນເຖົ້າ ວ່າຄົນເຖົ້າຊິວ່າແນວໃດ. ຕອນສຸດທ້າຍມາເປີດເຜີຍຄວາມລັບທ່ານໝໍ. ທ່ານໝໍເສຍຄວາມລັບໝົດ ບໍ່ທຳມະດາທ່ານໝໍ. ໂອ້ ເກັ່ງ ເກັ່ງນະຕິ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາກໍຊິຂໍຈົບຄລິບໄວ້ກ່ອນ ພີ່ນ້ອງເອີຍເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມຊ່ອງບ່າວຈ່ອຍ Channel ພີ່ນ້ອງເອີຍເນາະ. ທາງບ່າວຈ່ອຍກໍມາຫາທ່ານໝໍ ກໍພໍດີເຈີແມ່ຕູ້ເພິ່ນມາຫຼິ້ນມາຫົວນຳນັ້ນແຫຼະ ພີ່ນ້ອງເອີຍ. ມາແບບເພິ່ນເຄີຍມາຫາກັນຫັ້ນແຫຼະ. ວ່າຈັ່ງໃດກໍສະຫວັດດີ ແລະ ສະບາຍດີເດີທ່ານໝໍ ແລະ ກໍແມ່ຕູ້ ໂດຍ.